ຄົນເລ ຄົນເລ. ໂອ້ ເປັນຕາແຊບແຮງ ຂາດກະແປ້ງນະເຮີ້ຍ. ກະແປ້ງເອງກໍມີເສຍໂຕ ໃສ່ໄປທົ່ວເຮືອນ ແຫ້ງໄປກິນເອງເຮົາ ໄປຕຳຊຸມ. ວ່າງແລ້ວ ຊິໄປແລ້ວ ກໍຊິໄປເມືອງນອກບໍ? ໄປຕ່າງປະເທດເລີຍ. ເປັນຈັ່ງໃດ? ແຊບ. ເຂົ້າປຸ້ນໝໍ້ໃຫຍ່ ພີ່ນ້ອງເອີຍ ນ້ຳເຂົ້າປຸ້ນໝໍ້ໃຫຍ່. ອັນນີ້ບໍ່ແມ່ນນ້ຳເຂົ້າປຸ້ນ ເຮົາຂົ້ວອັນເຄື່ອງເທດມັນພີ່ນ້ອງ ຈະເປັນພິກກະທຽມ ຂົ້ວກະທຽມເຮັດໃຫ້ມັນຫອມ. ປາດໂທ້ ກະທຽມຄືແບບໝໍ້ໜຶ່ງເລີຍ ຕໍ່ນ້ຳເຂົ້າປຸ້ນອັນ 100 ໂລ 100 ໂລ. ນ້ຳເຂົ້າປຸ້ນຈັກໂລເຮີ້ຍ? 100 ໂລເຮີ້ຍ 100 ໂລ ເຂົ້າປຸ້ນ 100 ໂລ. ນ້ຳເຂົ້າປຸ້ນໝໍ້ໃຫຍ່ໜຶ່ງ ໝໍ້ລະ 100 ອັນນີ້ກໍໝໍ້ 100 ນ້ຳເຂົ້າປຸ້ນ 100 ໝໍ້ໃຫຍ່ອັນນີ້ແຫຼະພີ່ນ້ອງ. ເນື້ອປາ ຕົ້ມປາໄວ້. ນ້ຳປາແດກເທິງນ້ຳປາໄດ້ລົງນຳກັນໂລດ ຕົ້ມໄວ້ ປາກໍເອົາລົງເລີຍ ຫາກບໍ່ຄາວດອກ ເຄີຍເຮັດຢູ່ ບໍ່ເສຍເວລາຕົ້ມຫຼາຍເທື່ອ ເພາະວ່າມັນເປັນນ້ຳປາແດກ ມັນກະຊິບໍ່ເຮັດໃຫ້ປາຄາວ. ອັນນີ້ກໍຂົ້ວຈົນມັນບົກພຸ້ນແຫຼະ ເປັນຕາແຊບແທ້ເດ້ນະ ອັນນີ້ກໍໄດ້ຫອມ. ມາແລ້ວບໍ? ເນື້ອມາແລ້ວ ເນື້ອມາແລ້ວ. ຄົນກໍຊິບໍ່ຫຼາຍປານໃດເນາະ ກໍຊິມີພີ່ມີນ້ອງ ບອກພີ່ບອກນ້ອງ. ໂອ້ຍ ນຶກວ່າຫຍອກລູກ ເບິ່ງກະຄັກ ພັດແມ່ນໝານ້ອຍ. ເຮີ້ຍ ເບິ່ງທາງຫຼັງມີແຕ່ຜູ້ງາມໆແທ້ ລຽວເບິ່ງມືພາກັນຫຼິ້ນປາ ປາ ຂູດເກັດມັນໃສ່ ຫາກໃສ່ແລ້ວແມ່ນບໍ່? ມັນແຂງບໍ່ ຈັ່ງເຫິງແທ້. ເບິດແລ້ວບໍ່ເຂົ້າເຮົານະ? ອັນສຸດທ້າຍແນ່ນອນນະເນາະ. ປາດ ເຂົ້າຕົ້ມພີ່ນ້ອງເອີຍ ເຂົ້າຕົ້ມ ເຕັມ ມາແລ້ວ ເນື້ອມາແລ້ວ. ຊິສານຕໍ່ແຕ່ມື້ຄືນນີ້ ຊິສານຕໍ່ມື້ຄືນນີ້ ຕໍ່ມື້ຄືນນີ້ຮອດຕື່ນເຊົ້າມາ ຊອຍອັນ ມື້ຄືນນີ້ຈັກໂມງວະ 12 ໂມງມື້ຄືນນີ້. ສະບາຍດີຍາມເຊົ້າພີ່ນ້ອງ ເຮັດແຕ່ມື້ຄືນນີ້ຈົນຮອດຍາມເຊົ້າ ຍາມມື້ເຊົ້າກະເຮັດເຫຍື່ອເຂົ້າປຸ້ນ. ເບິດແລ້ວເຂົ້ານະ ໄດ້ຈັກຕິບແລ້ວເອື້ອຍ? ເຂົ້າຊຸມເຮົາໄດ້ຈັກຖັງ? ເຕັມຖັງ ໜຶ້ງໄປເລື້ອຍໆ ກໍຈະກິນຊິເບິດ. ພະແນກໜຶ້ງເຂົ້າກໍໜຶ້ງໄປເລື້ອຍໆ. ຫຍັບໄປ ເຮົາກັບເຈົ້າໃສ່ເຂົ້າ ຕັດແມ່ກວ່າກົ້ນມັນນີ້ນະ ຊິເວົ້າໄດ້ບໍ່ໄດ້ຕັດ ຕັດແລ້ວ ໃສ່ຕັດແລ້ວນີ້ ເອີ ເຮົາຕັດແລ້ວ ເມື່ອວານນີ້ເຮົາບໍ່ໄດ້ຕັດ. ແພັກໃໝ່ ແພັກເກົ່າ ໃສ່ໄມ້ລູກ ເປັນຕາຊິຊອຍມ່ວນເນາະ ມັນແໜ້ນ ເອີ ມັນແໜ້ນ ມັນແໜ້ນແຫຼະຄັກ. ທາງໜ້າກະເຮັດອັນນັ້ນ ຕົ້ມກະດູກ ຕົ້ມກະດູກ ແລ້ວກໍມາແຄະກະດູກ. ເອີ ຈັກແມ່ນຫຍັງ ຈັກແມ່ນຢາ. ອີ່ພໍ່ຈັກໜ້ອຍກໍແລ່ນລົງໄປອັນນີ້ນຳເຂົາເຈົ້າແລ້ວ ມາແລ້ວບໍ່ ຫຼືແນວໃດ? ເຮົາມານີ້ກ່ອນ ໄປແຫ່ ເອີ ບອກໃຫ້ຄົນໄປຫຼາຍໆ ເອົາຮູບຄັກແນ່ ແຫ່ ແຫ່. ປູກແລ້ວນະ. ມາແລ້ວໄປເດີ. ຈັ່ງວ່າທ່ານລະໂທຖາມຊ້ຳ. ແຫ່ຫຍັງກໍໄດ້ນີ້? ແຫ່ຂວັນ ແຫ່ເອົາຂວັນ ຂວັນປູ່ ປູ່ວອນ. ແຕ່ລາວໄປຊື້ວອນ ລາວປ່ຽນໃໝ່ລະ ຫຍັງ ພອນໄຊບໍ່ວະ? ພອນໄຊ ຄືວ່າພອນໄຊ. ລາວມາແລ້ວບໍ່? ຍັງ ຍັງພໍຊິມາໂສດເອົາ ໂສດເອົາຂວັນມາ. ຢູ່ນາ ຢູ່ປ່າຊ້າ. ຫຼາຍອັນຫຼາຍແນວເລີຍ ຫຼາຍວຽກ. ຂວັນເພິ່ນໄປແລ້ວ. ຕາມຕົວນີ້ມັນເປື້ອນ ແມ່ບໍ່ໄດ້ເຊັດໃຫ້ ມັນເສຍໄປທ່ຽວມາ. ໄດ້ກິນຖົ່ວ ມືໃໝ່ມາກະຍັງກາງຢູ່ເນາະ. ໂດຍ ຢາບໍ່ ຢາ ພີ້ ຫຼັງໆມາພີ້. ມືໃໝ່ກາງໃໝ່ ມື້ນັ້ນເລີກ ມື້ນັ້ນ. ໂອ້ໂຫ ໄປເອົາໃນແມ່ຖົງຢາງ. ເຮົາໃສ່ໄປວ່າ ເຮົາໃສ່ໄປກໍມີສະໝໍ້. ປ້າວຽງ ໄປເອົາໃຫ້ດີກວ່າຖົງຢາງ. ຄັນລາວໃສ່ ນັ້ນ ນັ້ນ ບໍ່ໄດ້ຢູ່ໄດ້ນອນລະແນວນັ້ນແຫຼະ. ເອື້ອຍເຮົາເຕັມຈໍ ເອື້ອຍຈັນ ເຈສັນນະຄະ ເຈວັນນາ ເຕັມໜ້າຈໍຄຸນນ້ອງເລີຍ. ກໍເບິ່ງແລ້ວກໍຜູ້ນ້ອຍ ຜູ້ນ້ອຍກະໂດກະດິກກະໂດກ ຜູ້ລະນ້ອຍກວ່າໝູ່. ສະມາໄຊດຽວກັນແທ້ ອຸດົມສົມບູນເຫຼືອເກີນນະຊຸມເຈົ້າ. ມັນເຕັມ ມັນຊິລົ້ນເອົາມື. ປານນັ້ນເມືອແຕ່ນາ ເມືອແຕ່ນາຫາ ພາກັນເຕັມໜ້າຈໍຢູ່. ເອົາເປີດເຕັມໜ້າຈໍກໍວ່າຈະຂຶ້ນ. ໄປສານຈະເປັນຕາແພງເດ້. ໂອ້ຍ ມັນແລ່ນນຳງົວແຮງເປັນຕາແພງໄດ໋. ໃຜລະວ່າບໍ່ໂຕຂະໜາດ ໂຕນີ້ແຫຼະມັນແລ່ນນະ. ເຈົ້ານອນນາບໍ່? ບໍ່ ບໍ່ໄດ້ນອນ. ນອນບໍ່ ເຂົາຍິງແຂນໃຫ້ເພິ່ນ. ບໍ່ກ້ານອນ. ດຽວນີ້ນະ ເຂົາຍິງ ເດືອນໜ້າເຂົາຊິງະຂາມື. ເພິ່ນນອນນີ້ມາ. ໂຕບໍ່ເຫັນນະ ຍິງໃຫ້ມັນ. ອັນ ລະໄດ້ຜົວນ້ອຍ ລະອຸດົມສົມບູນເລີຍ. ສະເດີດລຸກຂຶ້ນມາກໍຊິມີຜູ້ໃດ ຕາສີມືດໆຈັກໜ້ອຍ. ຄົງເອົາອີຈິງຫຼີໄປນອນນຳ ລູກ ລູກມັນເນາະ. ເອົາເຈົ້າອີຈິງຫຼີນະ. ອັນນັ້ນກໍຢາກ ຂອງແມ່ ມີຈີແດ່. ແມ່ນນັ້ນແຫຼະວ່າ. ແມ່ ລາວກໍໄປຫາລູກລາວແຫຼະເນາະ. ເອົ້າ ເນາະ ພໍ່ບຸນ ພໍ່ຕ້ອງຄຸ້ມຄອງລູກຢູ່ແລ້ວ. ນັ້ນເຂົາມາບ້ານ ເຂົາມາເວົ້າພື້ນ ລາວກໍມາຫາລູກລາວແຫຼະເນາະ. ແມ່ນ ລາວຊິໄປໃສ ແຕ່ອັນ ມັນກໍຊິມີ ແຕ່ສາວນ້ອຍພັນນັ້ນເດ້ ຍ່າງຂາຖົງມາ. ຫຼັງຈາກນັ້ນກໍເລື່ອງນ້ອຍກໍໄດ້. ກູລະບໍ່ຮູ້ຈັກ ຄືເວົ້າແດງໆດຳໆ ກູລະບໍ່ຈັກຫຍັງ ຄືຈະກູເບິ່ງໂທລະສັບ ຄືບໍ່ເຫັນລົງຫຍັງຫວາ. ກູກໍວ່າ ເພາະວ່າຄືໂທລະສັບກູເຕັມເມມໂມຣີ ເພາະລະບໍ່ເຫັນຂອງອີນ້ອຍ. ກູກໍໄດ້ຍິນແຕ່ເຂົາເວົ້າ ກູກໍໄດ້ຍິນແຕ່ເຂົາເວົ້າ. ເຮົາກໍເປັນໝູ່ ເຫັນສະຕໍເບີຣີ ເຮົາກໍຄືເຫັນມັນລົງຜູ້ດຽວມັນ. ກູກໍບໍ່ເຫັນ ສະຕໍເບີຣີກູກໍບໍ່ເຫັນ. ເວົ້າວ່າເລື່ອງແດງໆ ມັນເລີຍຢາກນັ້ນເນາະ. ເລື່ອງດີ ບໍ່ແມ່ນເລື່ອງອື່ນດອກ. ກໍບໍ່ໄດ້ຍິນແຕ່ໝູ່ເວົ້າ. ຖ້າມັນຂຶ້ນແລ້ວນະ ມັນເລື່ອງປົກກະຕິດອກ ມັນກໍບໍ່ໄດ້ມີຜົວ. ມີແຕ່ດີກັບດີ. ມັນກໍເລື່ອງດີ ຊິໄປວ່າ ແດງໆ. ຫາກມັນຜິດກໍໂທດອີນ້ອຍ. ຜູ້ໃສ່ສີແດງມັນ ຜິດກໍໂທດອີນ້ອຍນະ ມັນແດງບໍ່ເປັນ ມັນຢາກເອົາໂຊອອກໜ້າຈໍ. ເຫັນຫັ້ນແຫຼະ ມັນເອົາລົງ. ອັນນັ້ນ ໄປລ້າງໂຕນີ້ ເຮົາລຽນໃສ່ຕຳບັກຫຸ່ງລົງວັດ ເຕັມຫັ້ນກໍພໍ ຫາຂໍມີດ ເຮີ້ຍ ມີດ ດາບເດືອນ ເອົາມີດໃຫ້ເອງເລີຍ ໃນຄຽງນະ ໂອ້ຍ ເຖົ້າໃນຄຽງພຸ້ນ ນັ້ນແຫຼະຈ້າ. ນີ້ມັນຢູ່ໃນນີ້ ຂະຂົວໜ້ອຍເນາະເຈົ້າ ນີ້ເຮົາເຫັນ ນີ້ ນີ້ ພໍບໍ່? ຈະເຮັດຫຍັງວະ? ໂອ້ຍ ດຽວເຮົາເບິ່ງໃຫ້ຢູ່ຕູ້ ມີຢູ່. ເຮີ້ຍ ລູກມາພີ້ ເອົາຕຳບັກຫຸ່ງກ່ອນ. ຊອຍໃສ່ຫຍັງ? ຕັ້ງໄວ້ ຫັ້ນໃສ່ຍຳນະ. ປາແດກ ຕັດຖິ້ມໂລດຮະ ໃສ່ກັນ. ຫຼາຍໆເດ້. ໄປບອກຜູ້ເຖົ້າເດີ ຜູ້ໜ່ວຍເຮົານະ ແມ່ໃຫຍ່ຊິໄດ້ລາວມາຖາມທຸກຢ່າງ. ຕຳລົງວັດ. ເຮົາຊິຕຳລົງວັດກ່ອນພີ່ນ້ອງເອີຍ ຫຼັງຈາກເຮົາຕຽມເຄື່ອງລົງວັດ ເພາະວ່າເປັນງານແຈກ ງານແຈກເຂົ້າທຳບຸນ ເຮົາກໍຈະເອົາອອກເບິດນະ ຂ້າງມັນນະເຮີ້ຍ ເຮົາກໍຊິທຳບຸນເອົາລົງວັດນຳພີ່ນ້ອງ. ຕອນນີ້ກຳລັງຕຳລົງວັດຢູ່ ຕຳລົງວັດແລ້ວກໍຕຳຮັບແຂກຮັບຄົນເບິດມື້ ຈະມີງົວໂຕໜຶ່ງ ເຂົ້າປຸ້ນ 100 ໂລ ຢູ່ເຮືອນງານ ນີ້ແຊບ. ໃສ່ເລີຍ ເອົາອີກບໍ່ ຫຼືແນວໃດ? ໃສ່ລະປ້ານະ ໃສ່ລະປ້າ ພໍບໍ່ນີ້? ຫຼາຍພາ ເອົາອີກຄົກໜຶ່ງບໍ່? ອີກຄົກໜຶ່ງເນາະ ມາ ອີກຄົກໜຶ່ງ ພິກມາ. ເອົາລົງເບິດ ເຜັດແຮງບໍ່? ຜູ້ເຖົ້າ 2 ໂລ ແຕ່ວ່າເຂົາເຈົ້າຂາຍຫຼຸດແລ້ວ ດຽວນີ້ໂລ 50 ບາດ 2 ໂລ ອັນນີ້ໂລ 50 ບາດ 100 ບາດນີ້ ຕອນແຕ່ຫົວປີນະໂລລະ 100 ເຈົ້າກໍຫຼຸດມາ 60 ບາດນີ້ໂລ 50 ສະແດງວ່າມັນຫຼາຍຂຶ້ນບໍ່ນີ້? ແທນທີ່ຊິແພງໄປໜ້າ ບໍ່ຖືກໄປໜ້າ ເຮົາກໍມາໃສ່ຄົກລະສອງສາມໂຕພໍ ປະຢັດ ມາໄດ້ລະເດີ ໂຕນີ້ສີມືແມ່ເປີ້ນ. ແຊບ. ຍາຍນະເປັນຈັ່ງໃດ ແຂງແຮງຢູ່ບໍ່? ໄປຈອບແມ່ເຖົ້າວ່າ ໄອ້ນາງ ແມ່ເຖົ້າ ລາວວ່າແມ່ນກັນມາ ລາວວ່າ ບາດແລ້ວ ບາດຕໍ່ໄປ ໄປວ່າແມ່ເຖົ້າ ໄອ້ນາງມາຈອບເຈົ້າ ລາວຕາຍ ໄປຈອບຜູ້ປ່ວຍ ຜູ້ປ່ວຍມາຄືນ. ຕຳບັກຫຸ່ງ. ຜັກຍົກຕຳບັກຫຸ່ງກິນກັບເບິດ. ເຈົ້າ.